ສະບາຍດີຕອນແລງທຸກຄົນເນາະ, ມື້ນີ້ເປັນແລງຂອງວັນທີ 29 ເດືອນ 9 2025 ທຸກຄົນ. ເຮົາມາເປີດຄລິບຢູ່ທີ່ເຂດເສດຖະກິດຄົນຈີນໃນວຽງຈັນທຸກຄົນເນາະ, ຄືເຂດຊັງຈຽງ. ດຽວມື້ນີ້ພາໄປຮອດເຂດເດີ່ນພະທາດຫຼວງພຸ້ນແຫຼະເນາະ, ມາເປີດຢູ່ຮ່ອມນີ້. ດຽວພາທຸກທ່ານເລາະເບິ່ງບັນຍາກາດໄປທຸກຄົນ ວ່າຈະເປັນຈັ່ງໃດໃນແລງມື້ນີ້ເນາະ. ຝົນມັນກໍຕົກຢູ່ ແຕ່ວ່າຕົກຍິບໆທຸກຄົນ. ດຽວເຮົາຄ່ອຍເລາະເບິ່ງບັນຍາກາດໄປ ມື້ນີ້ຈະເປັນຈັ່ງໃດຫັ້ນນະ. ເມື່ອວານນີ້ເຮົາວ່າຊິໄປແລ້ວໄດ້ໄປທາງນັ້ນພຸ້ນເນາະ, ມື້ນີ້ກໍຕ້ອງໄປທຸກຄົນ ໄປເຂດອັນນ່ານີ້ນີ້ ເລາະຜ່ານ. ຄລິບນີ້ຈະເຫັນເຂດຊັງຈຽງແດ່ເນາະ ແລ້ວກໍເຂດເສດຖະກິດຂອງຄົນຈີນຫັ້ນແຫຼະ ເວົ້າໄປລະ ເຂດເສດຖະກິດຂອງຄົນຈີນ ແລ້ວກໍເຂົ້າສູ່ເຂດເສດຖະກິດຂອງຄົນລາວເຮົາ ໄປລຽບທາງແຄມຂອງພີ້ເອົາ. ດຽວເຂົ້າຜ່ານເບິ່ງຕອນຄ່າຍແລງແບບນີ້ເນາະ. ຝົນນີ້ ມັນກໍອັນນັ້ນລະ ເປັນຍິບໆ ຍິບໆ ນະ ມັນບໍ່ຕົກແຮງຫັ້ນນະ. ນີ້ຜ່ານເຂດຊັງຈຽງນີ້ໄປ. ດຽວທາງໃນຕອນແລງຂອງມື້ວັນທີ 29 ເນາະ ເດືອນ 9 2025 ອັບເດດພາຊົມວຽງຈັນຍາມແລງ ຈາກເຂດເສດຖະກິດຂອງຄົນຈີນໃນວຽງຈັນ ໄປສູ່ເຂດເສດຖະກິດຂອງຄົນລາວ ຫຼືວ່າໄປຮອດເຂດແຖວໃຈກາງເມືອງຫຼວງຂອງລາວເຮົາພຸ້ນແຫຼະ. ເຂດທາດຫຼວງ ເຂດປະຕູໄຊພຸ້ນແຫຼະ. ນີ້ເຮົາຍັງຢູ່ເຂດຊັງຈຽງນີ້ ເຂດເສດຖະກິດຂອງຄົນຈີນໝົດແຖວນີ້. ດຽວພາຜ່ານເຂດນີ້ໄປ ແຕ່ເຮົາກໍອາໄສຢູ່ເຂດນີ້ອັບເດດເລື້ອຍໆດອກ ແຕ່ວ່າເຮົາບໍ່ໄດ້ມາຕອນແລງແບບນີ້ດົນແລ້ວ ມື້ນີ້ກໍເລີຍຊິຜ່ານໄປ. ມາແດດມັນກໍບໍ່ໄດ້ຮ້ອນເດ້ ມື້ນີ້ມັນຟ້າບົດຝົນ. ນີ້ກຳລັງເຮັດໂຮງແຮມເຂົາເຈົ້າຢູ່ແຖວນີ້ ຂຶ້ນມາໃໝ່ກໍເລື້ອຍໆ ທຸກຄົນເອີຍ ຕົວເກົ່າກໍດຳເນີນການຕໍ່ໄປເລື້ອຍໆ. ຜ່ານນີ້ສອດອອກໄປທາງແຄມຂອງເນາະ ລຽບແຄມຂອງໄປເຂດສວນເຈົ້າອະນຸວົງ ລັດອອກໄປທາງນັ້ນພຸ້ນແຫຼະ ຖະໜົນລ້ານຊ້າງ ໄປຖະໜົນເຈົ້າອະນຸກັນບໍ່ ບໍ່ແມ່ນ ເຮົາຈະໄປເຂດອັນນ່າ ຖະໜົນພະຍາຟ້າງຸ່ມບໍ່ ເຂດໂຮງແຮມລ້ານຊ້າງນັ້ນ ໜ້າຈະໄປກ່ຽວທາງນັ້ນເນາະ ລອງເບິ່ງທຸກຄົນ ເບິ່ງໄປນີ້ແຫຼະ. ອັນນີ້ເປັນເຂດຄອງນ້ຳອັນນີ້ ແຕ່ວ່າລົດສັນຈອນເຂົ້າມາກໍຫຼາຍເດ້. ມີ FC ບາງຄົນ ບາງທ່ານເພິ່ນວ່າຢາກໃຫ້ໄປເລາະແຄມຂອງເນາະ ເຮົາໄປແນ່ນອນເນາະ. ມື້ນີ້ໜ້າຈະໄປຜ່ານ ພາທ່ຽວແຄມຂອງເດ້. ໂອ້ ລົດເຂົາເຈົ້າອອກມາຫຼາຍເນາະ. ໂຮງແຮມທີ່ແລ້ວຫຼາຍແລ້ວ ສູນໃຫ້ເຊົ່າຂາຍວຽງຈັນ ໄຊນາທາວ ຕຶກຕົວນີ້ເນາະ. ແລ້ວຫຼາຍແລ້ວ. ທາງລຸ່ມນີ້ເຂົາເຈົ້າມາເປີດຮ້ານເປີດຫຍັງໃໝ່ເດ້. ທາງນີ້ມັນກໍຍາວໄປພຸ້ນແຫຼະ ໂຮງແຮມນີ້. ດຽວຖາມເນາະ ຊັງຈຽງວຽງຈັນ ເລາະໄປຕໍ່ເລີຍທຸກຄົນ. ບັນຍາກາດໃນຍາມແລງ. 5 ນາທີ. ທີແລ້ວທຸກຄົນ ຕອນນີ້ ລອງເບິ່ງເນາະວ່າຊິໄດ້ຈັກນາທີນະ. ນີ້ແມ່ນຄົນຈີນຢູ່ຫຼາຍທີ່ສຸດໃນວຽງຈັນ. ນີ້ອັບເດດລ່າສຸດໃນແລງຂອງມື້ວັນທີ 29 ເດືອນ 9 2025 ນະຄອນຫຼວງວຽງຈັນ ຈະຂຶ້ນກັບເຂດເມືອງສີໂຄດຕະບອງເນາະ. ໂອ້ ໄປໄດ້ຢູ່ລະ. ໂອ້ ໄປບໍ່ໄດ້ດອກ. ໄດ້ຢູ່ເດ ໄປໄດ້ຢູ່. ແລ້ວກຳລັງຈະເທ ນີ້ກໍມີເສົາເຄນ ເຂົາເຈົ້າກຳລັງຊິເຮັດຢູ່ນີ້. ໂອ້ ໂອ້ ຝົນຖືກນາງ ເຮັດກ່ອນ ໄດ້ແລ້ວບໍ່? ຄົນທາງຫຼັງເຮົາ ໂອ້ ສຸດຍອດເນາະ ໂຮງແຮມຂອງຄົນຈີນໃນວຽງຈັນ. ອອກໄປຕໍ່ທຸກຄົນ ລຽບໄປໃສ່ທາງແຄມຂອງພຸ້ນແຫຼະ. ໂອ້ ທາງນີ້ກໍໄດ້ ຕົ້ນໄມ້ໃຫຍ່. ໂອ້ ເຂດນີ້ມີການທັບມ້າງເດ້ນີ້ເນາະ ທັບມ້າງປັບປຸງໃໝ່. ໂອ້ ເຄຍອອກໝົດແລ້ວນີ້ ຕົວເກົ່ານີ້. ວຽງຈັນຍາມແລງ ໄປອອກມາທີ່ຊອດໃສ່ແຄມຂອງ. ຟ້າມັນຈະມືດເນາະ ຟ້າບົດ. ມີຮ້ານອອກອາຫານຢູ່ລຸ່ມໂຮງແຮມ. ເຂດນີ້ຂຶ້ນວັດໄຕນ້ອຍທົ່ງ. ໂອ້ ທາງນີ້ລົດຕິດເດ້ນີ້ເນາະ ລົງໄປ. ນ້ຳຈະຊອດໃສ່ແຄມຂອງ. ເຂດນີ້ທາງດີໝົດແລ້ວ ທາງຫ້ອມທາງຊອຍໄດ້ແພະທາງເບຕົງໝົດລະ ແຖວນີ້ເດ້. ເຂດບ້ານເມືອງຄຸນຕາ. ລົດສວນຂຶ້ນມາຫຼາຍ ຮອດແຄມຂອງແລ້ວ. ເມືອງຫາດຊາຍ ດອນຈັນ. ໂອ້ ຝົນທາງໜ້າ ຝົນຕົກ ມັນຊິໄປຮອດຢູ່ບໍ່ທຸກຄົນ? ທາງໜ້າຝົນຕົກເດ້. ໂອ້ ໂຮງແຮມແຄມຂອງນີ້ອັບເດດເລີຍເດີທຸກຄົນເອີຍ. ແລ້ວຫຼາຍແລ້ວນີ້ນະ. ໄດ້ປະມານນີ້ລະເນາະ. ແລ້ວຫຼາຍເປີເຊັນແລ້ວ ບໍ່ດົນກໍຈະໄດ້ເປີດນຳໃຊ້ແລ້ວນີ້. ດູຕົວນີ້ກໍໄດ້ເນາະ. ໂອ້ ຝົນຕົກທຸກຄົນເອີຍ ທາງໜ້າ. ຄັນຝົນຕົກນີ້ບໍ່ຮອດເດີ່ນທາດຫຼວງນີ້ແຫຼະມື້ນີ້ນະ. ນ້ຳຂອງປີນີ້ຍັງຫຼາຍເນາະ ຊ່ວງເໜືອນີ້ຕ້ອງແຮງ. ມື້ວານນີ້ຊ່ວງຢູ່ທາງຈອມແຈ້ງ ໂອ້ ຄັກເສຍດາຍ ແຕ່ວ່າເຮົາບໍ່ໄດ້ໄປຕອນຊ່ວງນັ້ນເວີຍ ເຮົາໄປຮອດມາລະຄ່ຳລະ ໄປຮອດເຫັນຕອນເພິ່ນມອບລາງວັນເລີຍລະ ບໍ່ເຫັນຕອນເອີບເອີບຢູ່ໜ້ານ້ຳຊ້ຳ. ອັນນີ້ເສັ້ນທາງລຽບແຄມຂອງລ່າສຸດໃນແລງມື້ນີ້ທຸກຄົນເນາະ. ໂອ້ ນີ້ເປີດໃໝ່ ຮ້ານອາຫານ. ເຮົາຊິຍ້າຍໄມກ່ອນບໍ່ທຸກຄົນ ເພື່ອຈະອັນນັ້ນເນາະ. ຈອດນີ້ກ່ອນ. ໂອ້ ຝົນຕົກລະ. ດຽວຍ້າຍໄມເບິ່ງກ່ອນ. ໄດ້ບໍ່? ຕັ້ງໄວ້ກ່ອນ. ໂອ້ ຝົນຕົກ. ບາງເທື່ອມັນມີສຽງຊັດເຈນຂຶ້ນ. ເອົາໃສ່ອັນນີ້ ເອົາໃສ່ໝວກນີ້ ຊິບໍ່ຕົກຕິບໍ່? ອ່ະ ໂອເຄ ໄປຕໍ່. ບັນຍາກາດຝົນຍຸຍ. ແຕ່ວ່າເຢັນດີເດ້ ແຕ່ວ່າເຢັນດີ. ກີ້ຄ່ອຍໆ ບັດນີ້ແຮງກວ່າເກົ່າເນາະ. ໂອ້ ເຮືອນຫຼັງນີ້ທາສີຮຽບຮ້ອຍ ເຮົາບໍ່ໄດ້ມາຖ່າຍດົນ. ແຄມຂອງວຽງຈັນລ່າສຸດ. ຕົວນີ້ກໍແລ້ວຫຼາຍເປີເຊັນແລ້ວ ຕົວນີ້ໂຮງແຮມນີ້ກໍໄດ້ ສູງເຍິ່ງໆ ເປັນຄົນລະ. ນີ້ເພິ່ນມີມຸງໃສ່ໄດ້ ຝົນຕົກກໍໄດ້. ໄປເລື້ອຍໆ ໄປເລື້ອຍໆ. ຝົນຕົກກໍເຮັດອີກເປັນບັນຍາກາດໜຶ່ງເນາະ. ໂອ້ ນີ້ເຮັດໃໝ່ນີ້ ເຮັດໃໝ່ນີ້ ນີ້ຮ້ານຊິມາເປີດໃໝ່ເນາະ. ໂອ້ ທ່າມກາງສາຍຝົນໂປຍປາຍ. ກ້ອງຄືມົວ ເບິ່ງກ່ອນ ເບິ່ງກ່ອນ ປັບປຸງໃໝ່ອີກກ່ອນ. ວ່າຝົນຕົກຖືກນະ. ເຊັດກ້ອງອີກກ່ອນ. ໂອ້ ທາງນັ້ນໂດນັ້ນໃສ່ ເຊັດກ່ອນ ເຊັດກ່ອນ. ໄດ້ເຊັດກ້ອງ ໄດ້ເຊັດກ້ອງຕະຫຼອດ. ຝົນຕົກເລີຍບໍ່? ມັນກໍບໍ່ໄດ້ຕົກແຮງນະ ຕົກຊອບກະເທືອນຫັ້ນນະ. ໂອ້ ຊົ່ວເຮົາໄປຮອດເດີ່ນພະທາດຫຼວງ ມັນຊິຄ່ຳກ່ອນບໍ່? ຢ່າມັນເນາະທຸກຄົນ ໄປຮອດໃສກໍວ່າກັນ. ມື້ນີ້ເປັນແລງຂອງວັນທີ 29 ລະ ອີກຈັກມື້ໜຶ່ງກໍວັນທີ 29 ຂອງເດືອນ 9 ລະ ອີກບໍ່ດົນກໍຊິໝົດປີແລ້ວ ເດືອນ 9 ລະ ປີໝົດເດືອນລະ. ອ້າ ຝົນຕົກທຸກຄົນເອີຍ. ໂອ້ ຝົນຕົກນະ ຕົກແຮງ ປີນີ້ນ້ຳມັນກໍຫຼາຍ. ຝົນຕົກທຸກຄົນ. ຈອດນີ້ກ່ອນ. ແຕ່ມັນບໍ່ແຮງດອກ ຍິບໆ ຍິບໆ. ບໍ່ຊ່ວງເຮືອ ນ້ຳມັນຍັງຫຼາຍປີນີ້. ຖືກກ້ອງບໍ່? ຖື ມັນຖືແລ້ວຍັງມົວແລ້ວ. ມື້ແລງເນາະ ມື້ແລງຍັງຊິຕົກຢູ່ເດ້ຝົນນີ້ນະ. ພາຍຸເຂົ້າເດ້ ພາຍຸບົວລອຍບໍ ເພິ່ນເອີ້ນ ບົວລອຍ ບົວລອຍ. ໂອ້ ເຈົ້າຍັງມາໂຄສະນາຢູ່ນີ້. ໂອ້ ຈອງພື້ນທີ່ແລ້ວເດ້ນີ້ ບຸນເຊື່ອງເມືອແລ້ວບໍ່ເນາະ ເປີດຫ້ອງວາງຂາຍແລ້ວເດ້. ກຽມບຸນຊ່ວງເຮືອຕໍ່ແລ້ວ. ແຄມຂອງວຽງຈັນ ທ່າມກາງສາຍຝົນຢູ່ນີ້. ແຕ່ຮ້ານຂາຍເຄື່ອງເຂົາເຈົ້າກໍຍັງເປີດເດ້ ເຂົາເຈົ້າໃຊ້ອັນນັ້ນໃສ່ ໃຊ້ຜ້າບັດປົກ. ກຽມແລ້ວ ແຄມຂອງນີ້ກໍໄດ້ບຸນຊ່ວງເຮືອນະ ເປີດໃຫ້ຈອງໃຫ້ບ່ອນຂາຍເຄື່ອງ ບ່ອນຄ້າຂາຍລະ. ປີນີ້ຄ່າເຊົ່າຊິແພງຫຼາຍໜ້ອຍພຽງໃດຍັງບໍ່ທັນຮູ້ເທື່ອເນາະ ວ່າຊິມີກະແສສັງຄົມແບບໃດນະ. ປີກາຍນີ້ ໂອ້ ມີຫຼາຍຢ່າງຢູ່. ໂອ້ ຝົນຕົກເນາະ ກໍໄດ້ບັນຍາກາດດີອີກແບບໜຶ່ງເລີຍທຸກຄົນ. ຄລິບຂອງເຮົາຝົນຕົກກໍໄປ ຟ້າແດດກໍໄປທຸກຄົນ ແຕ່ມັນຕົກແຮງແທ້ກໍໄປບໍ່ໄດ້ເດ້. ມື້ນີ້ເຮົາເບິ່ງຢູ່ຕອນຢູ່ບ່ອນແຖວບ່ອນອອກວຽກ ບ່ອນເຮັດວຽກ ມັນເບິ່ງຄືຊິບໍ່ຕົກແຮງ ເຮົາຈຶ່ງອອກມານີ້. ແຕ່ວ່າມາຮອດເຂດນີ້ຕົກຄ່ອນຂ້າງວ່າຢ່າງແຮງເດ້ເຂດນີ້. ຢູ່ທາງພາກເໜືອເນາະ ທາງເມືອງວຽງໄຊ ແຂວງຫົວພັນ ໂອ້ ນ້ຳສູບເຂົ້າຖ້ວມໝູ່ບ້ານເຂດຊຸມຊົນເນາະ ຖືວ່າໄດ້ຮັບຜົນກະທົບຫຼາຍພໍສົມຄວນຫັ້ນແຫຼະ. ຈັ່ງໃດກໍໄພທຳມະຊາດເນາະ ຂໍໃຫ້ກ້າວຜ່ານໂດຍໄວ. ເຮົາກໍໄດ້ເອົາມາລົງໃຫ້ທ່ານຜູ້ຊົມໄດ້ເບິ່ງສອງຄລິບເບາະ ມື້ສວຍນີ້ນະ ອັບເດດຂ່າວໆໃຫ້ບັນດາທ່ານໄດ້ເຫັນໄດ້ຊົມນຳ. ຕ້ອງຂອບໃຈທາງເອື້ອຍເຈົ້າຂອງຄລິບເພິ່ນເນາະ ທີ່ອະນຸຍາດເອົາມາເຜີຍແຜ່ຕໍ່. ອັນນີ້ຢູ່ເຂດແຄມຂອງທຸກຄົນ. ຝົນຕົກ ຝົນຕົກ. ໂອ້ ທາງໃນເຂົາເຈົ້າເຮັດເປັນຈອງພື້ນທີ່ແບບນັ້ນແລ້ວເດ້ ແຄມຂອງ ເຫັນບໍ່ທຸກຄົນ? ບ່ອນຈອງບ່ອນຂາຍເຄື່ອງຂາຍຫຍັງແລ້ວເນາະ ຕັ້ງເຕັນຕັ້ງຫຍັງແລ້ວເດ້ຫັ້ນ. ຕົວນີ້ກໍໃສ່ອັນນີ້ລະ. ໂອ້ ບຸນອອກພັນສາປີນີ້ຄືຊິມ່ວນເດ້ທຸກຄົນ. ລອງເບິ່ງເນາະ ແຕ່ຂໍຢ່າໃຫ້ຖືກຝົນແບບນີ້ ຄັນຖືກຝົນແບບນີ້ລະໝົດກັນເລີຍ. ຄັນຖືກຝົນແບບນີ້ລະເວນແຫຼະ ຈະບໍ່ຄັກເນາະ ຟ້າແດດນະຄັກ. ເຂົາເຈົ້າກໍຍັງມາຂາຍເຄື່ອງຂາຍຂອງຢູ່ ເຫັນຝົນຕົກກໍມາທຳມາຫາກິນເດ້ ເຮັດຈັ່ງໃດໄດ້ເນາະ. ຖ້າໄມ່ທຳກໍໄມ່ມີກິນ. ຝົນໜ້າ ຝົນຕົກຫຼາຍທາງໂຮງແຮມນະ ເຮົາຈະບໍ່ໄປ ເຮົາລັດເທົ່ານີ້ລະ. ລົດເຂົາເຈົ້າອອກມາຫຼາຍແລ້ວ. ວ້າ ຝົນຕົກທຸກຄົນເອີຍ. ທາງຫຼັງເຮົາມາກໍປະມານນັ້ນແຫຼະເດ້. ໄຟກໍເລີ່ມໄຕ້ເລີ່ມຮຸ່ງແລ້ວເນາະ. ຂີ່ລົດຈັກເລາະໃນເມືອງ. ໂອ້ ຝົນຕົກຍິບໆໆໆ ທຸກຄົນເອີຍ. ພາທ່ອງທ່ຽວ. ເຮົາລົງໄປທາງຖະໜົນລ້ານຊ້າງ. ໂອ້ ລົດທາງໃນຂອງບໍລິວານ ໂອ້ຍ ຖະໜົນລ້ານຊ້າງ ຂໍໂທດຫຼາຍໆ. ໂອ້ ນີ້ເພິ່ນແຕ້ມເສັ້ນຈະລາຈອນໃໝ່ ຖະໜົນຈຳຟາງຸ່ມນະ ນີ້ນະ. ໂອ້ ເພິ່ນລາດຢາງຂຶ້ນໃໝ່ຫຼາຍຢ່າງເນາະ. ນີ້ກໍລາດຢາງຂຶ້ນໃໝ່ເດ້ນີ້. ເດີ່ນພະທາດຫຼວງກໍລາດຢາງຂຶ້ນໃໝ່ ສະໜາມຫຼວງ. ດຽວເຮົາຊິໄປເບິ່ງນີ້ແຫຼະ ແຕ່ວ່າຝົນຕົກແບບນີ້ ບໍ່ຮູ້ວ່າຊິໄປຮອດບໍ່ລະບໍ່ນີ້ ຕ້ອງລອງໄປນີ້ແຫຼະທຸກຄົນ. ແຕ່ເຮົາລັດພຸ້ນເລີຍມັນກໍໄວ ແຕ່ວ່າຢາກມາແບບຫຼໍ່ແບບນີ້ນະ. ໃຫ້ໄດ້ເບິ່ງຫຼາຍຈຸດຫຼາຍບ່ອນເນາະ. ເມື່ອກີ້ເຮົາຜ່ານມາທາງເຂດເສດຖະກິດຄົນຈີນ ມາຮອດເຂດນີ້ກໍເຂດເສດຖະກິດຄົນລາວເຮົາ ກໍຄົນຕ່າງປະເທດກໍມີເຂດນີ້ ແຕ່ຄົນລາວເຮົາເປັນສ່ວນຫຼາຍນະ ຢູ່ຂອບເຂດນີ້ນະ. ນີ້ໂຮງແຮມລ້ານຊ້າງວຽງຈັນນີ້ແລ້ວຫຼາຍແລ້ວເດ້ນີ້ນະ. ນີ້ແຖວນີ້ເຂົາເຈົ້າເປີດນັ້ນຮ້ານແລ້ວເດ້ນີ້ ຂາຍເຄື່ອງລະ. ໂອ້ ງາມເນາະທຸກຄົນ ເບິ່ງ ແບບເອກະລັກແບບ ລາວໆ ປະສົມປະສານຍຸກໃໝ່ເນາະ. ໂອ້ ງາມເລີຍເນາະ ຮູບຊົງ. ໂອ້ ອີກບໍ່ດົນກໍຈະໄດ້ມາເຫັນມານະ ເຂົາເຈົ້າເປີດນຳໃຊ້ແລ້ວ. ໂອ້ ງາມເນາະ ນະທຸກຄົນ. ໂອ້ ຝົນຕົກຖືກ ຝົນຍຸຍແລ້ວ. ໂອ້ ແຮງຫຼາຍແລ້ວເດ້ທຸກຄົນ ຝົນນີ້. ປະມານນີ້ເລີຍທຸກຄົນ. ໂອ້ ຫຼູຫຼາເນາະ ງາມເນາະ ປະສົມປະສານແບບລາວໆເຮົາ ແລ້ວກໍປະສົມປະສານແບບຍຸກໃໝ່ນຳ ຄລາສສິກໄປອີກແບບເນາະ. ໄປຕໍ່. ຝົນຕົກລິນໆ ປະຕູຕົວນີ້ຍັງບໍ່ແລ້ວ ຖ້າທາສີແລ້ວກໍງາມອີກເດ້. ໂຮງແຮມລ້ານຊ້າງ ວຽງຈັນ ຫຼັງໃໝ່. ງາມເລີຍເນາະ ເພິ່ນເປີດພຸ້ນແຫຼະ ຈຶ່ງມາເບິ່ງອີກ. ທາງໜ້າເຂດສວນນ້ຳພຸທຸກຄົນ. ໂອ້ ຝົນນີ້ແຮງກວ່າເກົ່າ. ໂອ້ຍ ຝົນຕົກອີກ ກ້ອງອີກແລ້ວ ໄປເຊັດກ້ອງກ່ອນ. ໂອ້ ແຮງເວີຍ. ຝົນຕົກ ຖ່າຍຕອນຝົນຕົກກໍເປັນອີກແບບໜຶ່ງ. ທາງໜ້າສວນນ້ຳພຸເນາະ ຈັກໜ້ອຍເພິ່ນໃຕ້ໄຟໃສ່ງາມແຫຼະ. ຖ້າລົດເຂົາເຈົ້າມາແລ້ວ. ໂອ້ ອັນນີ້ເລັ່ງ ອັນນີ້ຮື້ຖອນເອົາໄດ້ປະມານນີ້ລະ. ຕົວນີ້ຖອນອອກ. ອໍ ຝົນຕົກ ຝົນຕົກ. ຝົນຕົກທຸກຄົນ. ຝົນຕົກຝົນຍຸຍ. ໂອ້ ໄຟຕົວນີ້ເພິ່ນຍັງບໍ່ໄດ້ໄຕ້ເນາະ. ເຂົ້າສູ່ຖະໜົນລ້ານຊ້າງ. ຝົນຕົກ ຝົນຕົກ ຈອດນີ້ເສັດ ອັນນີ້ເບິ່ງກະ ເມື່ອກີ້ມັນຄືວ່າຄ່ອຍໆນະ ບາດເຮົາອອກມາແລ້ວແຮງຂຶ້ນເວີຍ. ເອີຍ ເນາະ ໄດ້ບໍ່? ໄດ້ໝັ່ນເຊັດກ້ອງທຸກຄົນເອີຍ. ແຕ່ວ່າມັນກໍເປັນບັນຍາກາດດີແບບໜຶ່ງເດ້. ໂອ້ ແຮງເດ້ ຮອດແຖວນີ້ນະ. ໂອ້ ສຽງອັນນົກອັນຮ້ອງແຮງໆ ມັນຈະ ອັນນີ້ເປັນຖະໜົນລ້ານຊ້າງທຸກຄົນນະ. ຮອດເດີ່ນທາດຫຼວງແນ່ນອນ. ມັນກໍຍັງບໍ່ໄດ້ຄ່ຳຫຼາຍເນາະ. ໂອ້ ພໍດີທຸກຄົນເອີຍ. ເບິ່ງບັນຍາກາດວຽງຈັນໃນແບບມື້ມັນຝົນພຳຝົນຍຸຍ. ລົດຫຼາຍຢູ່ເດ້ເນາະ ແລງໆ. ຕອນນີ້ປະມານ 5 ໂມງປາຍ 6 ໂມງຍັງ. ທັນບໍ່ທຸກຄົນ? ໂອ້ ຝົນຕົກ ຝົນຕົກ. ເຊັດກ້ອງກະໄດ້ຈອດລໍນະ ໄຟຂຽວເນາະ ຈອດໄຟແດງລໍໄຟຂຽວ. ເບື້ອງໜ້າກໍຊິຄືປະຕູໄຊວຽງຈັນ. ລໍ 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 ໄທອີກຈັກໜ້ອຍເພິ່ນໄຕ້ໄຟງາມເດ້ ຖະໜົນລ້ານຊ້າງນີ້. ຖ້າລົດອອກມາທາງນີ້ເວັດພຸ້ນແຫຼະ ເຮົາຈຶ່ງໄດ້ໄປອອກມາທາງເບື້ອງຖະໜົນລ້ານຊ້າງເນາະ. ໄປຮອດເດີ່ນທາດຫຼວງກໍໄປປິດຄລິບຢູ່ເຂດພະທາດຫຼວງພຸ້ນແຫຼະ. ຄລິບແລງມື້ນີ້ ລ້ຽວທາງມາຕັ້ງແຕ່ເຂດເສດຖະກິດຄົນຈີນໃນວຽງຈັນ ຈົນມາຮອດເຂດນີ້ເນາະ. ໂອ້ ຝົນຕົກແບບນີ້ກໍໄດ້ອີກບັນຍາກາດໜຶ່ງເນາະທຸກຄົນ. ໄປ ດຽວລະ ໂອ້ ຕາດຽວແລ້ວນີ້ ຕາມຄົນດຽວ. ໂອ້ ມານີ້ໄດ້ຈອດອີກ. ຈອດອີກ ຈອດອີກ. ວຶບ ປະຕູໄຊວຽງຈັນ ຈັກໜ້ອຍງາມເນາະ ໄຟຫຸ່ງ ຕອນນີ້ຍັງບໍ່. ໂອ້ ຄືວ່າມັນຊິຂຽວແດງດົນແທ້ເນາະ. ໂອ້ ຝົນຕົກ ຝົນຕົກ. ໂອ້ ຄົນກໍຍັງມາຢູ່ໄດ໋ ມີຝົນກໍໄດ້ເນາະ. ບໍ່ຢ້ານຝົນຄືເຮົານີ້ແຫຼະ ລູກຊາວໄຮ່ຊາວນາລະບໍ່ຕ້ອງຢ້ານຝົນດອກ ຢ້ານແດດດອກ ລຸຍໄດ້ທຸກສະຖານະການເນາະ. ສະຖານີລົດເມ BRT ນີ້ຢູ່ແຄມທາງແບບນີ້ງ່າຍເນາະທຸກຄົນ. ເວລາເຮົານັ້ນ ໂອ້ ເຊັດກ້ອງກັນ ຝົນອີກລະ ຝົນຖືກກ້ອງມົວອີກລະ. ເວລາລົດຄົນຂ້າມມາຂຶ້ນລົດນະ ມັນຈະບໍ່ນັ້ນນະ ມັນຈະບໍ່ສ່ຽງອຸບັດຕິເຫດ. ໃນຂ້າງຫຼັງເຮົາ ເຊັດກ້ອງອີກບາດໜຶ່ງກ່ອນ. ນີ້ຍາມແລງຢູ່ອະນຸສາວະລີປະຕູໄຊວຽງຈັນ. ບັນຍາກາດເນາະ ລົດຫຼາຍ. ປຶບ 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 ປຶບ. ນັກທ່ອງທ່ຽວກໍມາຫຼາຍຢູ່ເດ້. ນີ້ແຈກມີຈໍ LED ຢູ່ນີ້. ໄປຕໍ່ທຸກຄົນເດີ ປິດຄລິບຢູ່ເດີ່ນພະທາດຫຼວງພຸ້ນແຫຼະ. ໄປເບິ່ງເດີ່ນພະທາດຫຼວງເພິ່ນລາດຢາງໃໝ່ ເພິ່ນໜ້າຈະປູໃໝ່ຄືນເບິດເລີຍ. ໂອ້ ຫຼືຈັ່ງໃດ ລອງເບິ່ງເດີທຸກຄົນ ເຮົາຊິໄປເບິ່ງເນາະ. ຍາມແລງວຽງຈັນບ້ານເຮົາ. ລົງໄປທາງນັ້ນສອດໃສ່ຖະໜົນອັນນ່າ ໄກສອນພົມວິຫານເນາະ. ມາທາງນີ້ນີ້ເຂົ້າສູ່ເຂດຖະໜົນ ຕົວນີ້ເປັນຖະໜົນ 23 ສິງຫາບໍ່ທຸກຄົນ ເຂດບ້ານໂພນໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂອ້ ຝົນເວີຍ. ຝົນແບບນີ້ກໍຊຸ່ມເຢັນດີເນາະ ນອນຫຼັບດີເລີຍມື້ແລງນີ້ນະ. ຖ້າເປີດແອກໍນອນຫຼັບເລີຍ. ໄປໄດ້ຢູ່ບໍ່? ໂອ້ ລົດຕິດເນາະ. ໂອ້ ລົດຕິດຫຼາຍ ແຕ່ກໍພໍໄປໄດ້ລົດຈັກ ແຕ່ວ່າລົດໃຫຍ່ນີ້ຕ້ອງໄດ້ໄປຕາມຄິວເດ້. ທາງໜ້າມີລົດໂຮງຮຽນຈີນບໍ່ນີ້ເນາະ? ໂອ້ ບັນຍາກາດທຸກຄົນ. ໂອ້ ຝົນຖືກກ້ອງອີກແລ້ວ ໄດ້ເຊັດກ້ອງກ່ອນ ມົວໆເຂົ້າມາອີກແລ້ວນີ້. ຂອງແປ້ເຂົານີ້ເຊັດກ້ອງກ່ອນ ຈອດບ່ອນມັນບໍ່ເກະກະເຂົາເຈົ້າກ່ອນ. ມື້ນີ້ວັນຈັນເນາະ ເຂົາເຈົ້າຂາຍເລກ. ຈອດນີ້ກໍໄດ້ ແປັບດຽວ ມັນມົວຫຼາຍແລ້ວ. ໂອ້ ນ້ຳຖືກຫຼາຍ. ຍາມແລງເນາະ ລົດຫຼາຍ. ໂອ້ ທາງເທິງຫັ້ນພ້ອມ ບໍ່ດີໄຟຂຽວ ບໍ່ຮູ້ວ່າເຮົາຊິໄປທັນຫຼືບໍ່. ໂອ້ ແດງຄືນແລ້ວ ໄປບໍ່ທັນແລ້ວ. ຕ້ອງໄດ້ຈອດລໍອີກແລ້ວເນາະ. ໂອ້ ລົດຫຼາຍເວີຍ. ປຽກ ເບິ່ງລົດມາ ມາແຕ່ທາງທາດຫຼວງເນາະ. ວຽງຈັນມັນຝົນຕົກມົວເວີຍ ມັນຖືກຝົນເນາະ. ໄດ້ບໍ່ບາດນີ້? ຄືຕອນເຮົາມາມັນບໍ່ຕົກເນາະ ຖືວ່າຕົກແຮງເດ້ນີ້ ເຂົາເຈົ້າຍັງໃສ່ເສື້ອກັນຝົນ ເຮົາບໍ່ໃສ່ເລີຍ. ໄປ ໄປ. ໂອ້ ຝົນຕົກຫຼາຍເລີຍ. ໂອ້ຍ ຮອດເດີ່ນທາດຫຼວງລະ. ນີ້ລ້ຽວທາງໜ້າ ເຂດທາງໜ້າກໍຮອດແລ້ວ. ໂອ້ ຄລິບນີ້ລຸຍຝົນເລີຍທຸກຄົນ. ນີ້ ເຮົາເຂົ້ານີ້ເລີຍ. ຈຶບ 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 ນີ້ຮອດເດີ່ນທາດຫຼວງແລ້ວ ທ່າມກາງສາຍຝົນ. ມີນ້ຳຖືກ້ອງບໍ່ທຸກຄົນນີ້? ເພິ່ນຊິປູເຕັມເລີຍບໍ່ ຫຼືຈັ່ງໃດ ເບິ່ງນະ. ໂອ້ ຍັງບໍ່ທັນປູເຕັມເດີທຸກຄົນນີ້. ຍັງຫາກະແລ້ວໄດ້ປະມານນັ້ນ ເບື້ອງນັ້ນພຸ້ນເນາະ ມັນຢູ່ໂຊນເບື້ອງນັ້ນພຸ້ນ. ໂອ້ ອັນນີ້ໜ້າຈະບໍ່ປູແລ້ວ ອັນນີ້ນະ ນີ້ ອັນນີ້ເພິ່ນຕາບເອົາແລ້ວ ອັນນີ້. ເຊັດກ້ອງກ່ອນ. ກໍຍັງມີຄົນມາແລ່ນຢູ່ເດ້ ຝົນວ່າຝົນ. ເພິ່ນປູແຕ່ຫັ້ນທຸກຄົນ ເຫັນບໍ່ ໂຊນເບື້ອງນັ້ນນະ ເຂື່ອນນັ້ນເນາະ ຍາວມານີ້ ມານີ້ ມານີ້ ນີ້ ຍາວມານີ້ ມານີ້ ມາທາງໜ້ານີ້ ແລ້ວກໍລຽບໄປຈົນຮອດພຸ້ນ ເຄິ່ງໜຶ່ງເນາະ ເຄິ່ງໜຶ່ງຂອງອັນເບື້ອງສະພາພຸ້ນ ບໍ່ຮອດເຄິ່ງຊ້ຳນີ້. ຖ້າເຮົາຫານສາມນີ້ກໍຫານສີ່ຊະນີ້ ຍັງເຫຼືອຢູ່ນີ້ສາມເລນ ແລ້ວປູທາງນັ້ນເລນໜຶ່ງ ແມ່ນຫຍັງປະມານນີ້ນະ. ເຮົາຫານອັດຕາສ່ວນນະ ສາມສ່ວນປູສ່ວນໜຶ່ງເນາະ. ແຕ່ວ່າອັນນີ້ເພິ່ນຕາບນີ້ເພິ່ນບໍ່ປູແລ້ວ ນີ້ເພິ່ນຕາບແບບນີ້ ເຫັນບໍ່? ເພິ່ນປູມີແຕ່ຈຸດນັ້ນ ນີ້ໂຊນເບື້ອງນັ້ນພຸ້ນ ຕັ້ງແຕ່ໂຊນນັ້ນພຸ້ນມາ ບ່ອນອັນນັ້ນພຸ້ນມາເລີຍ ໂຊນນັ້ນແລ້ວກໍມານີ້ ລຽບມາທາງໜ້ານີ້. ອັນນີ້ປູແລ້ວ ອັນນີ້ປູແລ້ວ. ອັນນີ້ເພິ່ນຈະປູມາແຕ່ໂຊນເບື້ອງນັ້ນພຸ້ນ ໂຊນຂອງເດີ່ນເນາະ ບ່ອນນັ້ນຍາວມາພີ້ ຍືບ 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 ໄປພຸ້ນ ໄປສຸດໃສ່ພຸ້ນເນາະ. ແຕ່ວ່າອັນນີ້ນີ້ບໍ່ປູແລ້ວ ອັນນີ້ເພິ່ນຈະຕາບຢູ່ເລີຍເດ້ ເຫັນຮອຍຕາບ. ຖ້າເພິ່ນປູເພິ່ນຈະບໍ່ຕາບເດ້ ຕາບໃສ່ບ່ອນທີ່ມັນເພນະ. ນີ້ກໍບຸນທາດຫຼວງກໍມາເດ້. ໂອ້ ຄວາມບໍ່ດີເພິ່ນໄຕ້ໄຟ ຍຶບ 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 ໂອ້ ງາມເລີຍບາດນີ້. ຖ່າຍຮູບກ່ອນ ແຄປຈໍຂຶ້ນປົກ. ໂອ້ ຝົນຖືກ ຝົນຕົກແລ້ວບໍ່ທຸກຄົນເອີຍ? ໄດ້ບໍ່? ພາບມັນຈະອັນນັ້ນໜ້ອຍໜຶ່ງທຸກຄົນເອີຍ ມັນຈະມົວໜ້ອຍໜຶ່ງແຫຼະ ເພາະວ່າອັນ ຝົນຕົກເນາະ. ໄປ ນີ້ເພິ່ນປູປະມານນີ້. ນີ້ລົດກໍຍັງຈອດຢູ່ ບໍ່ແມ່ນເນາະ ຄືວ່າລົດເພິ່ນຍັງຈອດຢູ່. ດ້ານໜ້າຂອງສະພາເນາະ ເພິ່ນປູແບບປະມານນີ້ເລີຍທຸກຄົນເດ້ ປູເຄິ່ງໜຶ່ງ. ນີ້ ອັນນີ້ຍັງບໍ່ໄດ້ປູ ເຮົາເຫັນເພິ່ນຕາບ ໜ້າຈະປູແລ້ວ ບ່ອນນັ້ນມັນແຕກ. ໂອ້ ອັນນີ້ປູໝົດເດ້ນີ້ນະ. ໂອ້ ນີ້ໆໆ ມີແຍກຢູ່ນີ້. ໂຕນີ້ໄປຍັງບໍ່ທັນປູເທື່ອນີ້ ໄຄນີ້ເນາະ. ນີ້ ໄຄນີ້ລັດມານີ້ ນີ້ ມານີ້ ແລ້ວກໍລຶບໄປພຸ້ນ. ໂອ້ ໜ້າຈະປູໝົດຫັ້ນແຫຼະພຸ້ນ. ແຕ່ວ່າທຸກຄົນ ອັນນີ້ຍັງບໍ່ໄດ້ປູ ອັນນີ້ນະ. ຖ້າເຮົາເບິ່ງຕາມໝົດນີ້ນະ ເຮົາຫານສີ່ນະ ເຮົາຫານສີ່ຢູ່ສາມແຍກໂຕນີ້ນະ ປູແລ້ວສາມສ່ວນ ແລ້ວຍັງສ່ວນໜຶ່ງຢູ່ນີ້. ນີ້ ອັນນີ້ປູໝົດແລ້ວເດ້ ອັນນີ້. ເຮົາຄິດວ່າອັນນີ້ຍັງບໍ່ໄດ້ປູ ນີ້ປູໝົດແລ້ວ ອັນນີ້ເນາະ. ນີ້ບ່ອນຫັ້ນບ່ອນແຍກນີ້ ບ່ອນເມື່ອກີ້ສາມແຍກຫັ້ນ. ເພິ່ນປູເດີ່ນພະທາດຫຼວງນີ້ ເຊັດກ້ອງກ່ອນ ຝົນຕົກໃສ່ອີກແລ້ວ. ໂອ້ ມື້ໜ້າມາຕອນສວຍໆເນາະ. ເດີ່ນທາດຫຼວງນີ້ເຮົາຫານສີ່ເນາະ ເພິ່ນ ຫານສີ່ແມ່ນລະ ເພິ່ນປູໄປແລ້ວສາມສ່ວນ ຍັງເຫຼືອສ່ວນໜຶ່ງຢູ່ບ່ອນເຮົາເຂົ້າມາເມື່ອກີ້ນັ້ນແຫຼະ. ໂອ້ ຍັງ ຢູ່ນີ້ກໍຍັງບໍ່ ຍັງລັດຢູ່ນີ້ເນາະ. ໂອ້ ຍັງນີ້ອີກບາດໜຶ່ງ. ໂອ້ ຍັງຢູ່ນີ້ອີກບາດໜຶ່ງ. ໂອ້ ຢູ່ນີ້ຍັງອີກ. ໂອ້ ຍັງບໍ່ໄດ້ແລ້ວໝົດເນາະ. ບໍ່ແລ້ວ ແຕ່ເພິ່ນກໍຈະປູໝົດຕິ ຕາເບິ່ງນີ້. ອັນນີ້ຍັງລັດຢູ່ນີ້ເນາະ. ດຽວຄ່ອຍວ່າກັນທຸກຄົນ. ເຮົາຄິດວ່າອັນນີ້ປູແລ້ວ ເຮົາແນມມາມັນເລື່ອມໆໄປໝົດເລີຍເດ້ເມື່ອກີ້ນະ ຄິດວ່າອັນເພິ່ນປູແລ້ວລະ. ໂອ້ ແທ້ຈິງແລ້ວກໍແລ້ວເປັນບາງສ່ວນບາງຈຸດນີ້ ນີ້ ຢ່າງອັນນີ້ຍັງມີໃນຢູ່ນີ້. ໂອ້ ເພິ່ນໜ້າຈະປູໝົດເລີຍເນາະ ຕາມເບິ່ງນີ້. ເຮົາຫານຫ້າຊະ ຫານຫ້ານີ້ ຖ້າເຮົາຫານຫ້ານີ້ ປູໄປແລ້ວປະມານສາມສ່ວນເນາະ. ອັນນີ້ກໍປູເດ້ນີ້ ປູໝົດ ຈະປູໝົດເລີຍຕາມເບິ່ງ. ອັນນີ້ກໍຍັງອັນເປັນແບບນີ້ ໂອ້ ໜ້າຈະປູໝົດເດີ. ເພິ່ນຍັງບໍ່ທັນແລ້ວເທື່ອທຸກຄົນ ຖ້າເພິ່ນເຮັດແລ້ວກໍຄ່ອຍວ່າກັນ. ໂອ້ ໜ້າຈະປູຄືນໃໝ່ໝົດເລີຍຕາມເບິ່ງນີ້. ເດີ່ນພະທາດຫຼວງວຽງຈັນແລງມື້ນີ້. ເຂົ້າມາເບິ່ງທາງທາດຫຼວງ ນີ້ປູໝົດແລ້ວ ນີ້ເປັນເຂື່ອນເລີຍນະ. ຕິບເຂົ້ານີ້ຕັ້ງແຕ່ມື້ບຸນນະ ບຸນທາດຫຼວງ ເປັນໂຊນີ້ເລີຍ. ບໍ່ມີຄົນໃນ ຝົນຕົກນະ ແຂກທົ່ວກໍບໍ່ເຫັນເລີຍ. ເບິ່ງນັ້ນ ຫໍທຳມະສະພາ. ໂອ້ ບວດຮູບປັ້ນນີ້ ມັນປິດໄຟແລ້ວນີ້. ໂອ້ ຄລິບນີ້ມາໄດ້ແບບຈຸຈະເລີຍເນາະທຸກຄົນເນາະ. ຕັ້ງແຕ່ເຂດຕະຫຼາດຊັງຈຽງມາຈົນຮອດເຂດປະຕູໄຊ ມາຮອດທາດຫຼວງ. ຝົນຕົກຖືກອີກແລ້ວ. ເຊັດກ້ອງອີກປະ. ໂອເຄ ໄດ້ລະ ປະມານນີ້ແຫຼະ. ປ້າ ຈົນຮອດພີ້ທຸກຄົນ. ຖືວ່າໄກສົມຄວນເນາະທຸກຄົນ ສຳລັບຄລິບນີ້. ເອົ້າ ປະມານນີ້ບໍທຸກຄົນ ຄລິບນີ້ນະເນາະ. ຍາວຍືດ ຍາວສົມຄວນແລ້ວເດ້. ເຮົາມາຕັ້ງແຕ່ພຸ້ນ ມາແຕ່ທາງເຂດເມືອງສີໂຄດຕະບອງ ຈົນຮອດເຂດເມືອງໄຊເສດຖາ. ກ້ອງບໍ່ໄດ້ມົວວະ. ໂອ້ ແດດມັນ ອໍ ຮອດພີ້ແລ້ວທຸກຄົນບັດນີ້. ໂອ້ ຕາຝົນມາເລີຍ. ມັນຄືຊິບໍ່ແຮງເນາະ ແຕ່ວ່າມັນແຮງ ແລ້ວກໍພາຍຸເຂົ້ານະ ເພິ່ນກໍໄດ້ລົງຂ່າວໆມາຫຍັງລະ. ແຕ່ວ່າເຮົາກໍມາເນາະ ບໍ່ເປັນຫຍັງ ຄັນບໍ່ມາກໍບໍ່ມີອັນໃຫ້ຄລິບລົງໃນມື້ອື່ນຫັ້ນນະ. ນີ້ ທາງນີ້ກໍປະມານນີ້ແຫຼະທຸກຄົນເອີຍ. ເອົາ ຄລິບນີ້ປະມານນີ້ຊະທຸກຄົນເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນເນາະ. ຖ້າເຮົາວ່າຫຍັງຜິດພາດປະການໃດ ຂໍໂທດຂໍອະໄພນຳບັນດາທ່ານຜູ້ຊົມທຸກທ່ານເນາະ. ຂອບໃຈທີ່ຕິດຕາມຊ່ອງຂອງເຮົາໄດ້ໂດຍຕະຫຼອດມາ. ໂອ້ຍ ເວົ້າຖືກຜິດຖືກເນາະ ແລະ ຈະຂອບໃຈທຸກທ່ານທີ່ບໍ່ກົດຂ້າມໂຄສະນາ ເບິ່ງໂຄສະນາເພື່ອຊັບພອດການເດີນທາງສ້າງຄລິບເນາະ. ປະມານນີ້ແຫຼະທຸກຄົນ ເຮົາກໍຈະອັບເດດເລື້ອຍໆໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ແຕ່ບາງມື້ມັນກໍຫຼາຍຄລິບໜ້ອຍໜຶ່ງເນາະທຸກຄົນເນາະ ບໍ່ເປັນຫຍັງ ເພາະເຮົາກໍເຫັນຫຍັງກໍເອົາລົງແບບສົດໆໃຫ້ທຸກທ່ານໄດ້ເບິ່ງໄດ້ຊົມເລີຍຫັ້ນນະ. ບໍ່ດອງຄລິບ ເຮັດຄລິບໄດ້ກໍລົງໃຫ້ທຸກທ່ານໄດ້ເບິ່ງຖັດໄປ ຖັດໆໄປເລີຍ. ຖ້າບໍ່ມັກຄລິບນີ້ກໍເລື່ອນຜ່ານຄລິບໃໝ່ເນາະ. ແຕ່ກໍຂອບໃຈທີ່ເບິ່ງໂຄສະນາໃຫ້ເນາະ ລາຍໄດ້ຂອງເຮົາມາຈາກຈຸດນັ້ນເນາະ. ເອົາ ຂອບໃຈທຸກຄົນ ສະບາຍດີ.